າ ສູ້ໆ ລະ. ໂອ້ ແຕ່ວ່າເກັ່ງເດ້ພີ່ນ້ອງ ເປັນຜູ້ຍິງກໍໄຖນາໄດ້ ໄຖນາຊ່ອຍພໍ່ໄດ້ເສີຍເລີຍ. ສຸດຍອດ ສຸດຍອດ. ໂອ້ ລະດູການເຮັດນາເຂົາເຈົ້າພີ່ນ້ອງ ຫຼັງຈາກທີ່ລະດູການເຮັດນາເຮົາຈົບໄປເນາະ ຄືຊຸມເຮົາເຮັດນາປີຫັ້ນແຫຼະ ແຕ່ທາງນີ້ເຂົາເຈົ້າເຮັດນາປັງ ເພາະວ່າພໍໜ້ານາປີແລ້ວນ້ຳມັນຖ້ວມ ເຂົາເຈົ້າເຮັດບໍ່ໄດ້ ເຂົາເຈົ້າຕ້ອງປັບປ່ຽນແບບວິຖີຊີວິດເຮັດການເຮັດນາຊີ້ນະ ເຂົາເຈົ້າປ່ຽນມາເປັນເຮັດນາປັງແທນ ແທນນາປີ. ໄປ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຜ່ານມາທາງນີ້ພີ່ນ້ອງ ເຮົາຊິໄປເບິ່ງຜູ້ສາວໄຖນາ ບໍ່ເຄີຍເຫັນ. ແຖວນີ້ເຂົາເຈົ້າເຮັດນາແຊງພີ່ນ້ອງ ຊ່ວງນາປີນີ້ນ້ຳຖ້ວມແຖວນີ້ ເຂົາເຈົ້າເລີຍເຮັດນາແຊງເອົາ ນາປັງເອົາ. ໂອ້ ສະບາຍດີ. ໂອ້ ລູກສາວຄືເກັ່ງແທ້ ບໍ່ເຄີຍເຫັນຜູ້ຍິງໄຖນາແມ. ໂອ້ ເກັ່ງແທ້ນີ້ ເບິ່ງພີ່ນ້ອງ ວ້າ ລູກສາວລາວໄຖນາເສີຍ. ນີ້ ແນ່ນອນອີ່ຫຼີນີ້. ເຮັດນາແຊງ ເຮັດນາປັງ. ມັນໜຽວພ້ອມ ດິນມັນໜຽວພ້ອມ. ລູກສາວບໍ່ນີ້? ໂອ້ ເກັ່ງຂະໜາດລູກສາວນີ້. ສາວເກັ່ງເນາະ ໄຖນາກ່ອນເຮົາ ກວ່າຜູ້ຊາຍ. ໂຕ ເດ້ ໂຕນີ້ຊິງາມນີ້ ໂຕນີ້ດິນມັນບໍ່ມີ ຄືແຕ່ວ່າຍາມນ້ຳມັນຖ້ວມ ມັນຄືດິນຄືແຂງເນາະ. ບໍ່ ເອົານ້ຳໂຕນີ້ໄດ້ໃສ່ເນາະ. ປຸບບໍ່ນ້ອງນີ້. ປັກທາງມັນນະ. ອັນນີ້ຫວ່ານເອົາບໍ່ ຫຼືຫວ່ານດຳເອົາ? ຫວ່ານສະໄໝແຕ່ເກົ່າ ມີແຕ່ຫວ່ານແຫຼະເນາະ. ມີຫຍ້າແທ້ໆເນາະ ນາໃຫ້ນີ້ ໃຫ້ຂາຍຫຍ້າ. ໃຫ້ຂາຍຫຍ້າ ເອົານ້ຳມາບົ່ມໄວ້ ຕາຍ. ໂອ້ ເກັ່ງນີ້ນາງນ້ອຍນີ້. ອໍ ໄຖແລ້ວນ້ຳເຂົ້າ. ປາດໂທ້ ໄຖນາຊ່ອຍພໍ່ ຈອດນີ້ ພີ່ນ້ອງເບິ່ງ. ໂອ້ໂທ້ ເກັ່ງອີ່ຫຼີ. ປາດໂທ້ ນີ້ເຂົາເຈົ້າເຮັດນາ ລະດູນາປັງແຫຼະພີ່ນ້ອງ. ນາປັງແຫຼະ. ໂອ້ ນາງນ້ອຍເກັ່ງອີ່ຫຼີ ໄຖນາຊ່ອຍພໍ່. ໂອ້ຍ ໄຖຍາກ ມັນບໍ່ມີນ້ຳ ມັນໜຽວ ດິນໜຽວເນາະ. ແລະ ຊີວິດຊາວນາພີ່ນ້ອງ ແຕ່ອັນນີ້ເຂົາເຈົ້າເຮັດນາປີບໍ່ໄດ້ ເຂົາເຈົ້າເລີຍເຮັດນາປັງເອົາ. ນາປີນ້ຳມັນຖ້ວມແຖວນີ້ ສ່ວນຫຼາຍເຂົາເຈົ້າມີແຕ່ເຮັດນາປັງ. ໄຖຍາກນີ້ລະ. ມັນດິນໜຽວເນາະ ດິນດາດ. ໄຖແລ້ວກໍເອົານ້ຳເຂົ້າມາບາດນີ້ພີ່ນ້ອງ ນ້ຳເຂົ້າມາບົ່ມ. ໄຖຍາກ. ໂອ້ ແຕ່ວ່າເກັ່ງເດ້ພີ່ນ້ອງ ເປັນຜູ້ຍິງກໍໄຖນາໄດ້ ໄຖນາຊ່ອຍພໍ່ໄດ້ເສີຍເລີຍ. ສຸດຍອດ ສຸດຍອດ. ໂຕ ໂອ້ ມີແຕ່ຫຍ້າ. ທີ່ຈິງລາວໜ້າຈະເອົານ້ຳເຂົ້າມາກ່ອນເນາະ ຈັ່ງໄຖ. ລະດູການເຮັດນາເຂົາເຈົ້າພີ່ນ້ອງ ຫຼັງຈາກທີ່ລະດູການເຮັດນາເຮົາຈົບໄປເນາະ ຄືຊຸມເຮົາເຮັດນາປີຫັ້ນແຫຼະ ແຕ່ທາງນີ້ເຂົາເຈົ້າເຮັດນາປັງ ເພາະວ່າພໍໜ້ານາປີແລ້ວນ້ຳມັນຖ້ວມ ເຂົາເຈົ້າເຮັດບໍ່ໄດ້ ເຂົາເຈົ້າຕ້ອງປັບປ່ຽນແບບວິຖີຊີວິດເຮັດການເຮັດນາຊີ້ນະ ເຂົາເຈົ້າປ່ຽນມາເປັນເຮັດນາປັງແທນ ແທນນາປີ. ວ້າ ເກັ່ງອີ່ຫຼີນີ້ ສຸດຍອດ. ເອົ້າ ໂດນ ໂອ້ ບໍ່ ຢ່າຍົກເດີອີ່ຫຼ້າ ມັນແທກແຮງເດ້ນີ້ ປ່ອຍມັນລາກໄປໂລດ. ເກັ່ງເດ້ນີ້. ນີ້ແຫຼະພີ່ນ້ອງ ຊີວິດຄົນຊົນນະບົດເນາະ ບໍ່ເຮັດກໍບໍ່ໄດ້ກິນ ຄືວ່າຫັ້ນແຫຼະ ຊື້ເຂົ້າມັນກໍແພງ ເພາະວ່າແຖວນີ້ເຂົາເຈົ້າບໍ່ໄດ້ເຮັດນາປີເດ້ ຊ່ວງແບບວ່າແຖວແບບຊຸມເຮົາເຮັດ ເຂົາເຈົ້າກໍບໍ່ໄດ້ເຮັດແບບຊີ້ນະ ເຂົາເຈົ້າກໍພັກຜ່ອນ ແຕ່ພໍຊຸມເຮົາພັກຜ່ອນ ເຂົາເຈົ້າກໍໄດ້ເຮັດນາແບບຊີ້ນະ ເພາະວ່າທາງເຂົາເຈົ້າມັນບໍ່ຄືທາງເຮົາເນາະ ແຖວນີ້ມັນທາງນ້ຳ ມັນມີນ້ຳຫຼາຍແຖວນີ້ ມັນກໍເລີຍບໍ່ສາມາດເຮັດນາປີໄດ້. ໂອ້ ເປັນຜູ້ຍິງທີ່ແບບແຂງແກ່ງທີ່ສຸດເລີຍພີ່ນ້ອງ ໄຖນາກໍໄດ້. ຜູ້ໃດໄດ້ໄປເຮັດເມຍນີ້ຄຸ້ມແສນຄຸ້ມເດ້ນີ້ ເກັ່ງທຸກຢ່າງ ໄຖນາກໍໄຖເປັນ. ໂອ້ ນີ້ເຈົ້າຂອງນາເພິ່ນ. ເອົາ ສູ້ໆລະ. ແຖວນີ້ມັນເຮັດນາປີບໍ່ໄດ້ເນາະ. ປ່ຽນກັນພັກຜ່ອນ ທາງນັ້ນພັກຜ່ອນແລ້ວ ທາງນີ້ຕໍ່ ຕອນທາງນີ້ພັກຜ່ອນ ທາງໜ້າເຮັດນາ ປ່ຽນກັນ. ແຕ່ວ່າເຮັດວຽກຍາມນີ້ກໍດີໄດ໋ ມັນບໍ່ຮ້ອນ ບໍ່ຄືຍາມໜ້າເຮັດຮ້ອນ ປ້າ ຮ້ອນຢາກຕາຍ. ເຮັດຍາມນີ້ຄະແນນມັນກຳນົດໄດ້ພ້ອມວ່າເຮົາຢາກເປັ່ງນ້ຳມາໃສ່ໂນ່ນນີ້ນັ້ນເນາະ ສະບາຍ. ເຮັດຍາມມັນ ຍາມຝົນມີສັງ ແລ້ວແຕ່ຝົນ ຝົນຕົກມາກໍຄືວ່າ ເຮັດຈັກໄຮ່ນີ້? ສີ່ຫ້າໄຮ່. ອໍ ຫ້າໄຮ່ແມ. ຢູ່ກັບນ້ຳເນີ້ຍ. ໄຮ່ນັ້ນເດ້ ບໍ່ໄດ້ເຮັດບໍ່? ອໍ ໄຮ່ນີ້ກໍຕ້ອງມີນ້ຳ. ອໍ ໂດຍ ໂດຍ ແມ່ນ. ໃຄດອກ ລູກສາວເກັ່ງ ໄຖນາກໍໄດ້ ບໍ່ເຄີຍເຫັນຜູ້ຍິງໄຖນາ. ໂອ້ ໄປແລ້ວ ຂອບໃຈເດີ. ໂດຍ ໂດຍ ໄປແລ້ວພີ່ນ້ອງ. ເອົາລະ ສູ້ໆ ໄປພີ່ນ້ອງ ບາດນີ້ແວະມາເບິ່ງນາງນ້ອຍໄຖນາ. ໂອ້ ຍາມນີ້ເຂົາເຈົ້າເຮັດນາພີ່ນ້ອງ ເຂົາເຈົ້າເຮັດນາປັງ ນາແຊງຫັ້ນແຫຼະເນາະ. ຊ່ວງຍາມໄຮ່ຍາມນາເຮົາກໍເຮັດນາປີ ຊ່ວງເຮົາພັກຜ່ອນເຂົາເຈົ້າກໍຕໍ່ເລີຍພີ່ນ້ອງ. ອັນນີ້ເຮົາກໍຊິໄດ້ປິດຄລິບແລ້ວເນາະ. ກໍຂອບຄຸນພີ່ນ້ອງຫຼາຍເດີທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກໍໄປແລ້ວ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມເນາະ. ບັນຍາກາດນີ້ທົ່ງໄຮ່ທົ່ງນາພີ່ນ້ອງ. ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.